ໄປຕໍ່ກັນທີ່ລາຍຊື່ສະມາຊິກສະພາແຫ່ງຊາດປະຈຳເຂດເລືອກຕັ້ງທີ 12 ແຂວງຄຳມ່ວນ ປະກອບມີຈຳນວນ 10 ທ່ານ ດັ່ງນີ້. ລາຍຊື່ຂອງບັນດາສະມາຊິກສະພາແຫ່ງຊາດ ເຂດເລືອກຕັ້ງທີ 12 ແຂວງຄຳມ່ວນ ມີດັ່ງນີ້: ທ່ານປະລິນຍາເອກ ໂພໄຊ ໄຊຍະສອນ ກຳມະການຄະນະບໍລິຫານງານສູນກາງພັກ, ລັດຖະມົນຕີກະຊວງແຮງງານ ແລະ ສະຫວັດດີການສັງຄົມ, ທ່ານ ໄຊຊະນະ ໂຄດພູທອນ ກຳມະການສູນກາງພັກສະໄໝທີ 12 ເລຂາຄະນະພັກແຂວງຄຳມ່ວນ, ທ່ານປະລິນຍາເອກ ແກ້ວອຸດອນ ບຸດສິງຂອນ ກຳມະການປະຈຳພັກແຂວງ, ທ່ານປະລິນຍາເອກ ພູທອນ ວໍລະເພັດ ກຳມະການໜ່ວຍພັກຮາກຖານ, ປະທານກວດກາໜ່ວຍພັກຮາກຖານ, ກຳມະການກົດໝາຍ, ຮອງປະທານກຳມາທິການກົດໝາຍສະພາແຫ່ງຊາດ, ສະມາຊິກສະພາແຫ່ງຊາດຊຸດທີ 9, ທ່ານ ສາຍຄຳ ພະໄຊສິດທິເດດ ກຳມະການປະຈຳພັກແຂວງ, ຫົວໜ້າຄະນະຈັດຕັ້ງແຂວງ, ທ່ານນາງ ສຸຂະເສີມ ສິດທິເດດ ຫົວໜ້າພະແນກສຶກສາທິການ ແລະ ກິລາແຂວງ, ທ່ານ ທອງເພັດ ຜຸຍຍະວົງ ປະທານສານປະຊາຊົນແຂວງຄຳມ່ວນ, ທ່ານ ໄພມະນີ ພົມມະສານ ກຳມະການພັກແຂວງ, ຮອງຫົວໜ້າຄະນະຈັດຕັ້ງແຂວງຄຳມ່ວນ, ທ່ານ ສົມວິໄຊ ວົງທິລາດ ຫົວໜ້າພະແນກອຸດສາຫະກຳ ແລະ ການຄ້າແຂວງຄຳມ່ວນ, ທ່ານນາງ ກ້ອນແກ້ວ ຫຼວງໄຊມຸງຄຸນ ຄະນະປະຈຳສະພາປະຊາຊົນແຂວງ, ປະທານຄະນະກຳມະການວັດທະນະທຳສັງຄົມ ແລະ ບັນດາເຜົ່າ ສະພາປະຊາຊົນແຂວງ, ສະມາຊິກສະພາປະຊາຊົນຂັ້ນແຂວງຊຸດທີ 4,